ຊ່ວງໜ້າຝົນແບບນີ້ ຫຼາຍຄົນອາດຈະເປັນຄືໂອລາລາ ຢາກອອກເດີນທາງໄປທ່ຽວ, ຢາກປ່ຽນບັນຍາກາດ ແຕ່ກໍບໍ່ຢາກເດີນທາງໄກ. ທຣິບນີ້ໂອລາລາເລີຍມາເລືອກ Staycation ຢູ່ທີ່ໂຮງແຮມອາມາລີວຽງຈັນ. ພໍເຂົ້າມາໃນຫ້ອງຄືມັກແຮງ, ຫ້ອງຄືງາມຫຼູ ແລະ ຮູ້ສຶກອົບອຸ່ນ, ແຖມຍັງໄດ້ວິວຂອງແມ່ນ້ຳຂອງແບບເຕັມໆ, ເຮັດໃຫ້ຄືໄດ້ຫຼຸດອອກຈາກຄວາມວຸ່ນວາຍ ທັງໆທີ່ຍັງຢູ່ໃນນະຄອນຫຼວງວຽງຈັນ. ຂໍບອກເລີຍວ່າສະລອຍນ້ຳຂອງເພິ່ນຄືເລີດແຮງ. ມານັ່ງຊິວໆເບິ່ງຕາເວັນຕົກ ຢູ່ທີ່ສະລອຍນ້ຳຊັ້ນທີ 3 ຂອງຕຶກໂຮງແຮມ ຫຼືຈະມາລອຍນ້ຳກໍໃຫ້ຄວາມຮູ້ສຶກຜ່ອນຄາຍສຸດໆ. ໄຮໄລທີ່ຫ້າມພາດຢູ່ບ່ອນນີ້ກໍຄື Rooftop Bar ທີ່ທຸກຄົນຕ້ອງໄດ້ມາເຊັກອິນ, ມານັ່ງເບິ່ງຕາເວັນຕົກແຄມແມ່ນ້ຳຂອງ ຄືແບບວິວງາມສຸດໆ. ເໝາະແກ່ການມາອອກເດດກັບຄົນທີ່ຮັກ ຫຼືມາສັງສັນກັບໝູ່ໆ. ສ່ວນສິ່ງທີ່ໂອລາລາປະທັບໃຈສຸດໆ ກໍຄືອາຫານເຊົ້າຢູ່ໂຮງແຮມນີ້. ເພິ່ນມີອາຫານໃຫ້ເລືອກຕັ້ງຫຼາກຫຼາຍ, ບໍ່ວ່າຈະເປັນອາຫານລາວ ຫຼືອາຫານນານາຊາດກໍມີໃຫ້ເລືອກ. ສຳລັບໃຜທີ່ກຳລັງຊອກຫາທີ່ພັກທີ່ຢູ່ໃຈກາງຕົວເມືອງ ໃນຊ່ວງມື້ພັກສັ້ນໆ ແລະ ບໍ່ຢາກອອກເດີນທາງໄປໄກໃນຊ່ວງຍາມຝົນນີ້, ອາມາລີວຽງຈັນເປັນອີກໜຶ່ງໂຮງແຮມທີ່ໂອລາລາຢາກແນະນຳ.